ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບປະເດັນ ກໍຄືບໍ່ແມ່ນປະເດັນເນາະພີ່ນ້ອງ ກໍຄືຄົນລາວໄປຖາມຝຣັ່ງວ່າ ສິ່ງທີ່ປະເທດຝຣັ່ງບໍ່ມີ ແຕ່ປະເທດລາວມີອີ່ຫຍັງເນາະ ແລະສິ່ງທີ່ປະເທດລາວມີ ແຕ່ວ່າປະເທດຝຣັ່ງບໍ່ມີເນາະ ກໍຄືລາວກໍຣີວິວເນາະ. ດຽວໄປເບິ່ງຄລິບນຳກັນເລີຍພີ່ນ້ອງ ວ່າລາວວ່າແນວໃດເນາະພີ່ນ້ອງເນາະ. ບາງເທື່ອຄົນລາວຖາມຂ້ອຍວ່າ ມີຫຍັງຢູ່ລາວທີ່ບໍ່ມີຢູ່ປະເທດອັງກິດ? ທາງແບບນີ້ເຮົາບໍ່ມີຢູ່ປະເທດອັງກິດ ມັນບໍ່ແມ່ນທາງ. ໂອເຄເນາະພີ່ນ້ອງ ກໍໄດ້ເບິ່ງຄລິບກັນໄປແລ້ວເນາະພີ່ນ້ອງ ກໍຄືແບບວ່າລາວບອກວ່າ ອັນນີ້ມັນ ແບບນີ້ມັນມີຢູ່ປະເທດລາວ ແຕ່ວ່າຢູ່ປະເທດຝຣັ່ງມັນບໍ່ມີເນາະ. ທາງຢູ່ປະເທດຝຣັ່ງມັນບໍ່ມີທາງແບບນີ້ ແຕ່ວ່າຢູ່ປະເທດລາວມັນມີເນາະທຸກຄົນເນາະ. ແລະລາວກໍເວົ້າວ່າ ມັນບໍ່ແມ່ນທາງ ຫຍັງປະມານນີ້ເນາະພີ່ນ້ອງເນາະ. ເຊິ່ງມັນໄມ່ມີເນາະພີ່ນ້ອງເນາະ. ກໍຄືຂ້ອຍຈະເວົ້າພາສາໄທເນາະ ບາງຄົນ ບາງ FC ຢູ່ປະເທດໄທກໍຫຼາຍ ຂ້ອຍກໍຢາກຈະເຮັດຄລິບເວົ້າໄທນະພີ່ນ້ອງ ແຕ່ວ່າມັນເວົ້າບໍ່ຄ່ອງນະພີ່ນ້ອງເນາະ ມັນບໍ່ແມ່ນຕົວຂອງເຮົາເນາະ ມັນເວົ້າຍາກນະພີ່ນ້ອງ. ອັນນີ້ຕ້ອງຂໍອະໄພພີ່ນ້ອງຄົນໄທເລີຍເນາະ. ສ່ວນຫຼາຍແລ້ວກໍແມ່ນມີແຕ່ພີ່ນ້ອງຄົນໄທເບິ່ງເນາະ ກໍມີຄົນລາວຢູ່ນິດໆໜ້ອຍໆເນາະ ແຕ່ກໍຢາກເວົ້າໄທຢູ່ ແຕ່ວ່າເວົ້າບໍ່ຄ່ອງ ເວົ້າມັນແບບວ່າກຶກໆກັກໆຫັ້ນນະ ມັນຈະອອກຂະເໝນພຸ້ນແຫຼະເນາະ. ກໍເລີຍເວົ້າລາວຊະເນາະ. ບັດນີ້ເລີຍຊິມາເວົ້ານະພີ່ນ້ອງເນາະ ກໍຄືຫົນທາງຢູ່ປະເທດລາວເນາະ ໜ້າຝົນກໍປະເດດເປດປາດເນາະພີ່ນ້ອງເນາະ ກໍຄືຂີ້ຕົມເປິເປື້ອນນັ້ນແຫຼະ ເວົ້າງ່າຍໆຊະເນາະພີ່ນ້ອງເນາະ. ກໍຄືໃນແຕ່ລະໝູ່ບ້ານເນາະ ສ່ວນຫຼາຍແລ້ວທາງໃນປະເທດລາວກໍຍັງເປັນທາງແດງຢູ່ເນາະພີ່ນ້ອງເນາະ. ໜ້າຝົນກໍຈະລື່ນປືດ ລື່ນປືດເນາະ ແລ້ວກໍແບບວ່າໜ້າແລ້ງກໍຈະຝຸ່ນໄງກຸ້ມເນາະພີ່ນ້ອງເນາະ. ກໍຄືສິ່ງທີ່ຄົນລາວເຫັນປົກກະຕິເນາະພີ່ນ້ອງເນາະ. ບາງບ້ານນີ້ກໍຍັງເປັນທາງທຳມະຊາດຢູ່ເນາະພີ່ນ້ອງ ແຕ່ສຳລັບບ້ານຜູ້ໃດທີ່ມີທາງແດງກໍຖືວ່າດີຂຶ້ນມາໜ້ອຍໜຶ່ງເນາະພີ່ນ້ອງ. ຖ້າບ້ານຜູ້ໃດທີ່ມີທາງດຳກໍຖືວ່າສຸດຍອດແຮງເນາະ. ແຕ່ສ່ວນຫຼາຍແລ້ວແຖວໆບ້ານກໍແຮງກະເຕັກເນາະ ມີແຕ່ທາງແດງ ມີແຕ່ທາງແບບນີ້ແຫຼະເນາະພີ່ນ້ອງເນາະ. ບາງບ້ານນະ ໂອ້ ແທບໄປບໍ່ໄດ້ເລີຍພີ່ນ້ອງເອີຍ ແທບໄປບໍ່ໄດ້ເລີຍ ຄັນໜ້າຝົນນີ້ນະ ແບບວ່າຂີ້ຕົມພຽງຫົວເຂົ່າກໍມີອີ່ຫຼີພີ່ນ້ອງ. ບໍ່ແມ່ນວ່າຊິເວົ້າໄດ້ເນາະພີ່ນ້ອງ ທາງບ້ານເຮົາມັນກໍເປັນຈັ່ງຊີ້ເນາະພີ່ນ້ອງ. ໜ້າຝົນນີ້ກໍຂີ້ດິນ ຂີ້ນັ້ນ ໂຄລນຫັ້ນນະ ພຽງຫົວເຂົ່າພີ່ນ້ອງ. ລົດຕົກ ລົດຈັກຕົກເນາະ ຂ້ອຍ ໂອ້ ບໍ່ຈັກຊິເວົ້າເລີຍ ທາງຢູ່ບ້ານເຮົາເນາະ ແບບນີ້ເນາະພີ່ນ້ອງເນາະ. ແຕ່ຂ້ອຍກໍບໍ່ເຄີຍໄປຝຣັ່ງເນາະພີ່ນ້ອງ ແຕ່ກໍລາວບອກວ່າຢູ່ປະເທດຝຣັ່ງບໍ່ມີ ແຕ່ວ່າຢູ່ປະເທດລາວມີເນາະພີ່ນ້ອງເນາະ. ກໍແນ່ນອນຢູ່ແລ້ວ ຖ້າຜູ້ໃດທີ່ໄປທ່ຽວປະເທດລາວໃນຕອນນີ້ ຫຼືວ່າໃນລະດູການທີ່ໜ້າຝົນແບບນີ້ເນາະພີ່ນ້ອງ ກໍສິ່ງທີ່ຈະເຈີກໍຄື ທາງເປັນຂີ້ໂຄລນເນາະພີ່ນ້ອງເນາະ ເປັນຂີ້ໂຄລນ ເປັນ ໂອ້ ຫຼາຍຢ່າງເນາະພີ່ນ້ອງ ເປັນຫຼາຍຢ່າງແຮງ ເປັນແບບວ່າອີ່ຫຍັງ ເອີ້ນວ່າ ພາສາໄທກໍເອີ້ນວ່າອີ່ຫຍັງວ່າ ໂຄລນບໍ່ ທາງລຸກລັງຢູ່ພີ່ນ້ອງ. ປະເທດລາວຍັງເປັນທາງລຸກລັງຢູ່ ບໍ່ຄືຢູ່ປະເທດໄທ. ປະເທດໄທກໍຊິໝົດແລ້ວທາງລຸກລັງນະພີ່ນ້ອງ ມີແຕ່ກໍຍັງໜ້ອຍແຮງທີ່ແທບຈະບໍ່ມີເລີຍນະພີ່ນ້ອງ. ແຕ່ຢູ່ປະເທດລາວນີ້ຍັງເຫັນປົກກະຕິຢູ່ເນາະພີ່ນ້ອງນະ ຍັງເຫັນປົກກະຕິ. ຢູ່ປະເທດໄທນີ້ເລີ່ມໝົດແລ້ວນະພີ່ນ້ອງນະ ກໍຄືຢູ່ເຂດໃນເມືອງນີ້ແຮງ ແຕ່ຢູ່ລາວ ບໍ່ວ່າຈະເປັນໃນເມືອງ ບໍ່ວ່າຈະເປັນບ້ານນອກເນາະ ຍັງເຫັນປົກກະຕິຢູ່ ແບບວ່າທາງທີ່ບໍ່ຄ່ອຍດີຫັ້ນແຫຼະເນາະພີ່ນ້ອງເນາະ ທາງທີ່ແບບວ່າເປັນຂີ້ຕົມ ເປັນຂີ້ໂຄລນອີ່ຫຍັງຕ່າງໆຫັ້ນນະ ບໍ່ວ່າຈະບ້ານໃດເນາະ ແຖວເມືອງອາດສະພັງທອງ ແຂວງສະຫວັນນະເຂດນີ້ແຮງຫຼາຍເນາະພີ່ນ້ອງ ແຮງຫຼາຍ. ໄປເບິ່ງໄດ້ເລີຍ ນອກຈາກວ່າບ້ານທີ່ຢູ່ໃກ້ເມືອງແດ່ເນາະ ບ້ານທີ່ຢູ່ໃກ້ເມືອງແດ່ ບ້ານທີ່ຢູ່ໃກ້ເມືອງກໍຍັງເປັນທາງດິນແດງຢູ່ ຍັງເປັນທາງດິນແດງເນາະພີ່ນ້ອງເນາະ ຕາມຊອຍຕາມຫຍັງ ນອກຈາກວ່າທາງຫຼວງຂອງລັດອີ່ຫຍັງນີ້ນະ ທາງຫຼວງແບບວ່າ ຢ່າງທາງເລກ 9 ນີ້ ມັນກໍເປັນທາງດຳເນາະພີ່ນ້ອງ. ແຕ່ທາງເຂົ້າໝູ່ບ້ານຈັ່ງຊີ້ນະ ທາງເຂົ້າໝູ່ບ້ານມັນຈະເປັນທາງແດງສ່ວນຫຼາຍເນາະພີ່ນ້ອງ ທາງເຂົ້າໝູ່ບ້ານຫັ້ນນະ ມັນຈະເປັນທາງແດງຫຼາຍກວ່າ ປະມານນີ້ເນາະພີ່ນ້ອງ ທາງຢູ່ປະເທດລາວເນາະ. ກໍຄືຜູ້ໃດທີ່ໄປທ່ຽວປະເທດລາວ ຫຼືວ່າຄົນໄທທີ່ໄປທ່ຽວປະເທດລາວ ກໍຈະເຈີທາງໂຄລນເນາະ ກໍຄື ໂອ້ ເນາະ ເຮົາເຫັນຄລິບຫຼາຍໆຄົນບອກວ່າ ໄປທ່ຽວ ຫຼືໄປປະສົບໄພນະທຸກຄົນເນາະ ໂອ້ໂຫ ໜັກກວ່າ PM 2.5 ອີກ ເຂົາເຈົ້າວ່າເນາະ. ກໍແມ່ນເນາະພີ່ນ້ອງເນາະ ໜ້າແລ້ງກໍຝຸ່ນໄງກຸ້ມ ໜ້າຝົນກໍປະເລດເປດປາດ ລົດໃຫຍ່ບາງຄັນແທບໄປບໍ່ໄດ້ ແທບຕິດຂີ້ຕົມເນາະພີ່ນ້ອງເນາະ. ລົງຂ້າງທາງກໍມີ ເນື່ອງຈາກວ່າເລັ່ງ ແລ້ວກໍມັນລ້ຽວພຸ້ນລ້ຽວພີ້ ອວຍພຸ້ນອວຍພີ້ເນາະພີ່ນ້ອງ ກໍເລີຍຕົກຂ້າງທາງເນາະ. ອັນນີ້ກໍໃຫ້ເຫັນຫຼາຍເນາະ ຫຼາຍແຫ່ງ ກໍຄືຢູ່ປະເທດລາວປົກກະຕິພີ່ນ້ອງ. ຖ້າເຫັນທາງທີ່ມັນເປັນຂີ້ໂຄນ ມັນເປັນຂີ້ຕົມ ມັນເປັນປະເລດເປດປາດ ມັນມີດິນ ມັນມີແບບວ່າບວກແຖວກາງທາງເນາະ ບວກພຽງຫົວເຂົ່າ ແລ້ວກໍອາໄສຫຼີກເອົາເວລາໄປເນາະ. ຂັບລົດຈັກກໍຫຼີກໄດ້ຢູ່ ແຕ່ຂັບລົດໃຫຍ່ກໍມັນຫຼີກບໍ່ໄດ້ ກໍຈຳເປັນຕ້ອງໂຕນເຂົ້າໄປເນາະ. ອັນນີ້ອີ່ຫຼີເດ້ພີ່ນ້ອງ ທາງຢູ່ບ້ານຂ້ອຍ ໂອ້ຍ ໝູ່ຄູ່ຖ່າຍທຸກມື້ນີ້ກໍແບບວ່າທາງແດງຫັ້ນນະ ແຕ່ໜ້ານີ້ມັນຈະເປັນຂີ້ຕົມເນາະພີ່ນ້ອງ ມັນຈະເປັນຂີ້ຕົມ. ແຕ່ຖ້າມັນຕົກແບບວ່າບໍ່ແຮງອະ ກໍງາມຢູ່ ໄປໄດ້ສະບາຍເນາະພີ່ນ້ອງ ຕົກແບບວ່າພໍດີດິນຊຸ່ມຫັ້ນນະ. ແຕ່ຖ້າຕົກອີ່ຫຼີນີ້ ດິນປຽກປະເລດເປດປາດນີ້ ໂອ້ຍ ໄປບໍ່ໄດ້ເນາະພີ່ນ້ອງ. ຖ້າຍາມແລ້ງນີ້ກໍໄປງ່າຍຢູ່ ແຕ່ຂໍ້ເສຍຄືຝຸ່ນໄງ່ກຸ້ມເນາະ ຝຸ່ນ ໂອ້ ຝຸ່ນໃນແຖວຫົນທາງນີ້ ໄປເບິ່ງໄດ້ເລີຍພີ່ນ້ອງ ທາງບ້ານ ລົດເອີຍ ຫົວຄົນເອີຍ ເວລາຂັບມໍເຕີໄຊ ຫຼືວ່າຂັບລົດຈັກໄປຫາຫຼິ້ນຫາທ່ຽວນີ້ເນາະພີ່ນ້ອງ ຜົມນີ້ເນາະ ຖ້າບໍ່ໄດ້ໃສ່ໝວກກັນນັອກນີ້ ໂອ້ ແຕ່ໄວລຸ້ນຢູ່ປະເທດລາວກໍບໍ່ຄ່ອຍໄດ້ໃສ່ໝວກກັນນັອກເດ້ ເວລາໄປຫາຫຼິ້ນເນາະ ຂີ່ມໍເຕີໄຊ ຫຼືວ່າຂີ່ລົດຈັກໄປຫາຫຼິ້ນຫັ້ນນະ ຈະບໍ່ຄ່ອຍໃສ່ໝວກກັນນັອກເນາະ. ໂອ້ຍ ຜົມແດງໝົດເລີຍເນາະ ຜົມແດງໝົດເລີຍ. ໄປແຖວເມືອງຈຳພອນເນາະ ເມືອງອາດສະພັງທອງ ອອກຈາກໝູ່ບ້ານແລ້ວກໍເລີ່ມແລ້ວ. ຖ້າໄປແຖວອັນນີ້ ແຖວບ້ານເຫຼົ່ານີ້ເນາະ ບ້ານເຫຼົ່ານີ້ກໍເຫັນວ່າ ລ່າສຸດເຫັນວ່າເຮັດທາງດຳແລ້ວເນາະພີ່ນ້ອງ ເມືອງຈຳພອນຫັ້ນນະ. ຜູ້ໃດທີ່ໄປຫຼິ້ນຊຸຍຫຍັງ ຜູ້ໃດທີ່ໄປຫຼິ້ນຊຸຍ ແລ້ວກໍໄປທາງບ້ານເຫຼົ່າພີ້ນະ ບ້ານເຫຼົ່າ ບ້ານໂນນຫັງພີ້ບໍ່ເນາະ ໄປທາງອີ່ຫຍັງ ຄືບ້ານອັນນີ້ນະ ແຖວໆພີ້ ມັນຈະເປັນທາງແດງຢູ່ເນາະ. ຖ້າໄປທາງບໍ່ຫິນກາວເນາະ ກໍເອີ້ນວ່າບ້ານສີບຸນເຮືອງ ໄປທາງດົງລີງພີ້ກໍຈະມີທາງດຳແດ່ເນາະ ອອກຈາກທາງເລກ 9 ອອກມາພີ້ ກໍເປັນທາງດຳແດ່. ແຕ່ຖ້າໄປທາງພຸ້ນ ທາງລັດ ຫຼືວ່າຈັ່ງໃດເນາະ ມາຈາກບ້ານໜອງບົວທອງກໍເຂົ້າ ອີ່ຫຍັງເອີ້ນວ່າ ເຂົ້າບ້ານເຫຼົ່າ ອອກບ້ານເຫຼົ່າໄປພຸ້ນໆໆ ຈະເປັນທາງແດງຢູ່ເນາະ ມັນຈະມີທາງລັດຢູ່ເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄື ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງ ກ່ຽວກັບຖະໜົນຫົນທາງຢູ່ປະເທດລາວເຮົາເນາະ ຂີ້ຝຸ່ນໄງ່ກຸ້ມ ຍາມນີ້ກໍຂີ້ຕົມປະເລດເປດປາດເນາະ. ໂອເຄເນາະພີ່ນ້ອງເນາະ ສິ່ງທີ່ປະເທດຝຣັ່ງບໍ່ມີ ແຕ່ວ່າປະເທດລາວເຮົາມີ ເປັນຊິກເນເຈີຂອງປະເທດລາວເຮົາເນາະພີ່ນ້ອງເນາະ. ກາບຂອບຄຸນຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍພີ່ນ້ອງ ບາຍບາຍ.